ສະບາຍດີຍາມເຊົ້າພີ່ນ້ອງເອີຍ ສະບາຍດີເບິດສູ່ຜູ້ສູ່ຄົນເນາະ. ບັນຍາກາດຍາມເຊົ້າ ມື້ນີ້ກໍຄຶ້ມອີກແລ້ວ ຝົນຕົກ ອັນນີ້ກໍລໍລຸ້ນແຕ່ເຫັດບົດນັ້ນແຫຼະພີ່ນ້ອງເອີຍ ມັນຊິອອກແຖວໃດ ແຕ່ກໍມັນອອກແຖວຫຼັກຮົ້ວນີ້ແຫຼະ ເຫັດບົດນະ. ແກງກໍແຊບໄດ໋ ເຫັດບົດ ຝົນຕົກໃໝ່. ທາງເຂດອື່ນຕາສະອອນຝົນຕົກແຮງພີ່ນ້ອງເອີຍ ໄດ້ກິນອຶ່ງກິນຫຍັງ ທາງເຮົາລະແລ້ວໂລດນັ້ນນີ້ ບໍ່ມີຫຍັງເລີຍ. ເພາະວ່າພາຍຸມັນຕົງກາງມັນຢູ່ທ່າແຂກພຸ້ນພີ່ນ້ອງເອີຍ ທາງເຮົາຖືກປາຍມັນໜ້ອຍດຽວ ໄຄແຕ່ມັນຕົກ ພາຍຸວານນີ້ ມັນກໍເຂົ້າອັນທາງພາກອີສານນັ້ນລະ ລົງທາງພາກອີສານ. ໜໍ່ໄມ້ໃຫຍ່ໄວໆ ຄັນຝົນຕົກໃສ່ມັນນະ ເບິ່ງໂລດພີ່ນ້ອງເອີຍ ໃຫຍ່ໄວອີ່ຫຼີເດ້ ນີ້ນະນີ້. ຜູ້ໃດສົນໃຈໜໍ່ໄມ້ເນາະ ນີ້ກຳລັງຂຶ້ນ ກຳລັງຂຶ້ນ ມີແຕ່ໜໍ່ໃຫຍ່ໆເດ້ນີ້ ຂຶ້ນມານີ້ໜໍ່ບັກໃຫຍ່ໆໂລດ. ນີ້ກໍກຳລັງຂຶ້ນຄືກັນນີ້ ເຫັນແຕ່ປາຍນີ້ເຫັນບໍ່ ດິນຈົນແຫຍະຂຶ້ນມາ. ຝົນຕົກກັນແທນຫ້ວຍຍັງບໍ່ທັນອອກດອກ ຕົກສ່ຳນີ້ ເພາະວ່າແໜງມັນຊິຢຸດອອກແລ້ວແຫຼະພີ່ນ້ອງເອີຍ ຊິເກັບຢູ່. ຜູ້ໃດສົນໃຈກໍຕິດຕໍ່ມາໜໍ່ໄມ້. ໜໍ່ໄມ້ ກໍນີ້ໝຸນມາແຕ່ກາງພຸ້ນ. ຜັກບົ້ງກໍກຳລັງງາມແມ່ນ້ອຍນີ້ ຍອດງາມໆ ຜັກບົ້ງດູນີ້ ພໍໄດ້ກິນກັບແກງໜໍ່ໄມ້ເລີຍ ນີ້. ສົງໄສຊິໄດ້ກິນແກງໜໍ່ໄມ້ອີກຈັກແຫຼະ ຕອນທ່ຽງ ຫຼືຈັ່ງໃດ ລອງເບິ່ງ. ຜັກກາດອິນເດຍພີ່ນ້ອງ ຜັກກາດອິນເດຍ ໄປເຄີຍກິນເດ້ ຜັກກາດອິນເດຍວ່າຊັ້ນ ເອົາມາປູກແຕ່ວ່າບໍ່ໄດ້ກິນ ກິນກັບແກງໜໍ່ໄມ້ກໍວ່າຄັກ ໄປຈັ່ງໃດເບິ່ງ. ຜັກກາດອິນເດຍ ປ້າ ໝາກສີດາເຮົາສຸກແລ້ວພີ່ນ້ອງເອີຍ. ພ້ອມກິນເບິດແລ້ວນີ້. ປິດເບິດໃຫ້ມັນເປັນໃໝ່. ໝາກກະທັນຍັງບໍ່ທັນໄດ້ກິນເລີຍ ກຳລັງເປັນດອກ ຊິເປັນແນວໃດ. ງົວໄປແລ່ນເລາະຢູ່ບັດນີ້. ໂອ້ ບັນຍາກາດດີພີ່ນ້ອງເອີຍ ມັນບໍ່ແດດແລ້ວນີ້ ໂອ້ ຄັກອີ່ຫຼີ. ຍັງເຂົາເຈົ້າສີເຂົ້າເຖິນໆຢູ່. ຕົ້ນນົກມີເຮົາກໍໄປເລື້ອຍໆ ພີ່ນ້ອງເອີຍ ຈະຍາມໃດຊິເປັນໝາກກໍໄປເລື້ອຍໆ. ຕົ້ນໝາກພ້າວກໍເລີ່ມຍືດໂຕແລ້ວເດ້ ເລື່ອງນີ້ເລື່ອງ ຄັນຍາມນຳມາແລ້ວມັນຢາກຫົກແດ່ໜ້ອຍ. ແອັບເປິ້ນເຮົາມັນຄືອອກຈັ່ງຊີ້ລະ ແລ້ວມັນຊິສຸກແລ້ວບໍ? ໄດ້ດູປະມານໂລໜຶ່ງ ໜ່ວຍໜຶ່ງ ເກືອບໂລພຸ້ນແຫຼະ. ດຽວພາໄປເບິ່ງໝາກມ່ວງສາມລະດູກ່ອນພີ່ນ້ອງ ເປັນດອກ ເປັນດອກຢູ່. ຕົ້ນພ້າວກໍເລີ່ມໃຫຍ່ເບິດແລ້ວເດ້ ຕົ້ນຕະກີ້ຕົ້ນນ້ອຍໆ ມັນເລີ່ມສັດເລີ່ມຫຍັງເບິດແລ້ວ ເລີ່ມໃຫຍ່ແລ້ວ. ອີກ 3-4 ປີຊິບໍ່ເປັນໝາກ ມາເບິ່ງນຳກັນ. ກໍໄຜ່ນີ້ກໍບໍ່ໄດ້ຂະຫຍາຍມັນເລີຍ ພຸ້ນແຫຼະ ຈັ່ງຊິຖາງມັນ ພຸ້ນແຫຼະ ຊິຖາງມັນ. ເບິ່ງຕົ້ນໝາກມ່ວງສາມລະດູນີ້ ບໍ່ຊົງຊິຕິດໝາກເດ້ເນາະ ເບິ່ງບໍ່ຊົງຊິຕິດໝາກນະ ມັນຫຼົ່ນເບິດນະ. ຕົ້ນໝາກກ້ວຍມັນບໍ່ຖິ້ມໄປຊື່ໆກໍເປັນ ເປັນເສີຍ. ຖິ້ມໄປຊື່ໆນະ. ຕິດເສີຍນະ ງາມພ້ອມອີກ ຢູ່ໃກ້ຄົນລະງາມ ອີ່ຫຍັງຄືກັນ ຢູ່ໃກ້ຄົນລະງາມ. ຊິໃສ່ໃບຕອງມານຳຫັ້ນແຫຼະ. ບັກມ່ວງທາງແມ່ກໍເປັນດອກຄືກັນເນາະ ນີ້ນະ ບັກມ່ວງປຸ້ມ ເບິ່ງ ເບິ່ງວ່າຊິອອກມາເປັນແບບໃດ ເປັນດອກຫຼາຍສໍ່ເລີຍ. ຕົ້ນນີ້ປູກ 4-5 ປີແລ້ວ ເປັນດອກຢູ່ ບັກມ່ວງປຸ້ມທັງໃສ ລອເບິ່ງ ມັນຊິອອກແບບໃດ. ທາງອື່ນໄດ້ກິນອຶ່ງເບິດພີ່ນ້ອງ ທາງເຮົາຍັງບໍ່ໄດ້ກິນອຶ່ງ ພາຍຸສະຫຼຽງໄປພຸ້ນ ໄປພຸ້ນເລີຍ ຂາເຊໂນຂຶ້ນໄປ ຝົນຕົກແຮງ ຂານີ້ນະ ແຖວຫຼັກ 35 ຂຶ້ນໄປຫາເຊໂນນີ້ ຝົນແຮງ ເຂົາເຈົ້າວ່າ ປາດໂທ້ ຕົກໜັກໜ່ວງແຮງອີ່ຫຼີເດ້. ດອກຄູນກໍຖືກຝົນແຮງໆ ກໍເຫຼືອງ ເຫຼືອງອາລ່າມເລີຍ. ແທ້ງນ້ຳກໍບໍ່ໄດ້ຂຶ້ນແຕ່ເຫິງລະ. ປີນີ້ຝົນຕົກຫຼືບໍ່ຕົກ ຮອດຍາມມັນກໍຈະຈັດການເລີຍ ຫວ່ານກ້ານີ້ບໍ່ຍາກດອກ ຂໍແຕ່ວ່າຝົນມາຕົກເທື່ອໜຶ່ງ ຊຸ່ມໆ ນີ້ກໍຈັດການເພິ່ນໂລດ. ປ້າ ແຕ່ຜັກບົ້ງແຕ່ງາມອີ່ຫຼີພີ່ນ້ອງ ລາມໄປເບິດລະ. ຢູ່ໃກ້ຄົນແລ້ວມັນງາມ ຍອດມັນໃຫຍ່ຂຶ້ນ ໃຫຍ່ຂຶ້ນເດ້. ມີຜັກບົ້ງກິນແລ້ວ ປີນີ້ບໍ່ອຶດແລ້ວ. ດຽວຍາມຝົນຕົກລະດູແຮງກໍຍອດໃຫຍ່ນີ້ ທາວໄປເບິດແຖວນີ້. ມາຮອດເຮືອນວານນີ້ ໂອ້ ພີ່ນ້ອງ ກັນໃຈ ອັນ ຕອນມາທາງໃໝ່ນະ ເຮົາຄິດວ່າມັນຊິຕົກຕະຄອງ ມັນລື່ນ ຂີ້ດິນຕິດ ໂອ້ຍ ວ່າໂພດວ່າໂພອີ່ຫຼີ ຂີ້ດິນຕິດລົດນະ ກັນໃຈຢູ່ ຄັນລົງຄອງແລ້ວ ແລ້ວຈ້ອຍໂລດວ່າ. ມາຮອດມາລ້າງຂີ້ດິນອອກຈົນວ່າຍັງບໍ່ອອກ ຍັງຕິດຕີນມັນເຕັມ ໂພດອີ່ຫຼີ. ຝົນເຮັດ ຄັນຝົນແຮງກໍຊິໄຄແດ່ ຝົນບໍ່ແຮງ ຝົນຕົກກະເທີນ ຕົກພໍກະເທີນແລ້ວໜຽວເບິດ. ຄືແບບນີ້ກໍຍ່າງໄປເດີນີ້ ດຽວນີ້ໄຄແດ່ ຄືມື້ວານນີ້ຍ່າງນີ້ ໂອ້ຍ ໜັກຂຶ້ນ ໜັກຂຶ້ນ ແລ້ວກໍໄປບໍ່ໄດ້ເດີບາດນີ້. ໄກ່ເນາະ ແມງເມົາອອກມື້ແລກນີ້ ເຫັນແຕ່ປີກມັນກອງຢູ່ ແມງເມົາອອກຄືນ. ນີ້ໄກ່ອັນມາກິນຕົ້ນອັນຈົນຊິເບິດແລ້ວ ບໍ່ເຫຼືອຫຍັງເລີຍນະ. ຕົ້ນພັນລ້ານນີ້ບໍ່ໄດ້ເຫຼືອຫຍັງເລີຍ ມັນເຮັດ ໝຸ່ນເບິດ ກິນອະລີລໍນີ້ ຈົນໝຸ່ນເບິດເລີຍ. ອັນນີ້ກໍຕຽມໂຕຊິໄປຜູກແຂນເຮືອນເຈ້ເກົາເລົາແຫຼະ. ເມື່ອຄືນນີ້ໄປຄາວດຽວກັບມາ ໄປອັນປະມານ 2 ທຸ່ມກັບມາ. ເຂົາເຈົ້າກໍເປີດເພງກັນຢູ່ນັ້ນແຫຼະ ຟ້ອນກັນຫຍັບຫຍັບຢູ່ ບໍ່ໄດ້ຢູ່ເຫິງ ແລ້ວກໍພາກັນມາ. ຢອກແຕ່ກັນໝານີ້ກໍໄດ້ ເບິດວຽກແລ້ວກໍອັນກັດອັນລົດທັນວານ້ອຍໝຸ່ນເບິດ. ໂພດໂພ ຂີ້ດື້. ນັ້ນແຫຼະພີ່ນ້ອງເອີຍ ບັນຍາກາດຍາມເຊົ້າກໍສ່ຳນີ້ແຫຼະ ພາເບິ່ງນັ້ນເບິ່ງນີ້ ເບິ່ງໜໍ່ໄມ້. ແຕ່ຕອນສວຍໆ ຊິແກງໜໍ່ໄມ້ແຊບໆ ຈັກບາດ. ລໍຕິດຕາມ. ນີ້ຂົ້ວໝາກຖົ່ວດິນເຈົ້າຂອງເອງ ມາແລ້ວກໍບໍ່ໄດ້ຂາຍ ປີນີ້ມັນໜ້ອຍ ໄວ້ຂົ້ວກິນ. ເຮັດເອງ. ຍັງຄຶ້ມຢູ່ ບໍ່ຮູ້ວ່າຊິມີພາຍຸອີກບໍ່. ມີມັນກໍບໍ່ລົງມາທາງເຮົາ ເພາະວ່າທາງເຮົາມັນບໍ່ແມ່ນບ່ອນພາຍຸໄປ ພາຍຸລົງທາງພຸ້ນແຫຼະ. ເອົາ ຖືກປາຍມາໜ້ອຍດຽວ ແລ້ວພໍມັນຈຶ່ງບໍ່ຕົກ. ພໍ້ກັນໃໝ່ພີ່ນ້ອງເອີຍ ສະບາຍດີ.